ອັບເດດເຫດການໂຈນຈຳນວນ 17 ຫາ 18 ຄົນ ບຸກປຸ້ນຊັບປະຊາຊົນທີ່ບ້ານດົງຊຽງດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ຖ່າຍວິດີໂອ ຖ່າຍວິດີໂອໄວ້ນະ. ດຽວ ບໍ່ຕ້ອງເນັ່ງ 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 ບໍ່ຕ້ອງເນັ່ງ. ຜູ້ມີປືນໄປຢູ່ນອກອັນເບິ່ງ ຈັກໜ້ອຍເຂົາມາລອບສອງແລ້ວຫຍຸ້ງເລີຍ ຫຼາຍຄົນແມ່ນບໍ່? ມີປະມານຈັກຄົນ? ມີຈັກຄົນ? ປະມານນີ້ 10 ປາຍຄົນ ມັນຫຼາຍຄົນມັນມານະ. ບໍ່ຈື່ໜ້າຕິ? ເຂົາໃສ່ໜ້າກາກໝົດທຸກຄົນ ເຂົາໃສ່ໜ້າກາກໝົດແລ້ວ. ເຂົາມາຮອດ ເຂົາໄວ້ເຮົານິ່ງເລີຍນະ ເຂົາເອົາປືນເຈາະຫົວ ບໍ່ຕ້ອງນິ່ງນະ ນິ່ງແລ້ວກໍຍິງເລີຍນະ. ບໍ່ກ້ານິ່ງເລີຍນະ. ມາ ມາ ໄຂຕົງນີ້ເດີ. ໂອ້ ໄຂໃສ່ກັບມື ເນີ້ຍເລີຍ. ເອົາໄຂ ແລ້ວເອົາຫຍັງມາໄຟ ໄຟຫຍັງ ໄຟ ໄຟຫຍັງ ໄຟ ໄຟຫຍັງ. ແລ້ວຕ້ອງໄປແກ້ວແລ້ວ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງໂຈນທີ່ວ່າເປັນຂະບວນການໃຫຍ່ ທີ່ວ່າບຸກເຂົ້າໄປປຸ້ນຊັບເຮືອນປະຊາຊົນຢູ່ທີ່ບ້ານດົງຊຽງດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຖືວ່າເປັນຂ່າວທີ່ສັງຄົມໃຫ້ຄວາມສົນໃຈ ແລະ ກໍເກີດຂຶ້ນໃນວັນກ່ອນໆ, ແຕ່ວ່າທາງລາຍການຂອງເຮົາບໍ່ໄດ້ນຳສະເໜີ ເນື່ອງຈາກວ່າຂໍ້ມູນມັນອາດຈະຍັງບໍ່ທັນໄດ້ຄົບຖ້ວນ, ແຕ່ວ່າມີພາບປາກົດຂຶ້ນແລ້ວ ເລື່ອງຂອງຮູບຖ່າຍ ຫຼືວ່າວິດີໂອເຫດການຕ່າງໆທີ່ເກີດຂຶ້ນ, ແຕ່ວ່າລາຍລະອຽດຂອງເນື້ອຂ່າວມັນຍັງບໍ່ທັນມີ ກໍເລີຍວ່າບໍ່ໄດ້ນຳສະເໜີ. ແຕ່ວ່າມື້ນີ້ເນາະ ກໍຄືແຟນເພຈຄວາມສະຫງົບ ຫຼືວ່າແຟນເພຈຂອງເຈົ້າໜ້າທີ່ ເພິ່ນໄດ້ອັບເດດລາຍລະອຽດຂອງເຫດການທີ່ວ່າເກີດຂຶ້ນ, ກໍເລີຍວ່າເອົາມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ. ເນື້ອໃນຂ່າວເຮົາໄດ້ມາຈາກແຟນເພຈຄວາມສະຫງົບເນາະ, ອັນນີ້ກໍຄືຂອບໃຈເນື້ອໃນຂ່າວ. ວັນທີ 28 ຕຸລາ ປີ 2025 ພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດ ກອງບັນຊາການ ປກສ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ໃຫ້ຂໍ້ມູນເບື້ອງຕົ້ນກ່ຽວກັບເຫດການປຸ້ນຊັບຢູ່ບ້ານດົງຊຽງດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນວັນທີ 26 ຕຸລາ ປີ 2025 ນີ້ວ່າ ພາຍຫຼັງເຈົ້າໜ້າທີ່ໄດ້ຮັບແຈ້ງຄວາມຈາກອຳນາດການປົກຄອງບ້ານດົງຊຽງດີ ເວລາ 22 ໂມງຂອງວັນທີ 26 ຕຸລາ ປີ 2025 ຈຶ່ງໄດ້ແຕ່ງຕັ້ງພະນັກງານວິຊາການສືບສວນສອບສວນ ພະແນກຕຳຫຼວດ ລົງສົມທົບກັບອົງການຈັດຕັ້ງບ້ານດົງຊຽງດີ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າເກັບກຳຂໍ້ມູນ ກວດກາສະຖານທີ່ເກີດເຫດ ແມ່ນມີມູນຄວາມຈິງແທ້. ຜ່ານການເກັບກຳຂໍ້ມູນ ສາມາດຮູ້ໄດ້ວ່າ ເຫດການນີ້ເກີດຂຶ້ນໃນເຮືອນຂອງທ້າວ ເນັງຍົງຈະ ອາຍຸ 52 ປີ ອາຊີບຄ້າຂາຍຢູ່ບ້ານດົງຊຽງດີ ໜ່ວຍ 30 ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງເປັນເຮືອນວິນລາຊັ້ນດຽວ ມີແປດຫ້ອງນອນ, ມີຄົນອາໄສຢູ່ນຳກັນ 12 ຄົນ. ເຊິ່ງໃນມື້ທີ່ວ່າເກີດເຫດ ມີຄົນຢູ່ເຮືອນພຽງແຕ່ເຈັດຄົນເທົ່ານັ້ນ, ສ່ວນຈຳນວນຄົນທີ່ເຫຼືອແມ່ນບໍ່ໄດ້ຢູ່ເຮືອນຫຼັງດັ່ງກ່າວ. ເຫດການປຸ້ນຊັບແມ່ນເກີດຂຶ້ນໃນວັນທີ 26 ຕຸລາ ປີ 2025 ໃນເວລາ 20 ໂມງ 30 ນາທີ ໄດ້ມີຄົນຮ້າຍເປັນເພດຊາຍຈຳນວນທັງໝົດປະມານ 17 ຫາ 18 ຄົນ ໃນຊຸດສີດຳ ໃສ່ໝວກປົກປິດໃບໜ້າ ແລະ ໃສ່ຜ້າອັດປາກ, ລັກສະນະເປັນຄົນຈ່ອຍສູງ ແລະ ກະເປັນຄົນຄ່ອນຂ້າງທີ່ຈະຄີງບາງຮ່າງນ້ອຍ, ສາມາດເວົ້າພາສາມົ້ງໄດ້ດີ ແລະ ກະມີອາວຸດຄົບມື ເປັນປະເພດປືນສັ້ນທີ່ຍັງບໍ່ຮູ້ຊະນິດ ແລະ ກະມີປືນຍາວ ກະຄືປືນອາກາ ຈຳນວນສອງກະບອກ ໄດ້ປີນເຂົ້າທາງກຳແພງດ້ານຫຼັງຂອງເຮືອນ ກະຄືເນັງຍົງຈະ ແລະ ຄົນຮ້າຍໄດ້ງັດປະຕູເຂົ້າດ້ານຫຼັງຂອງເຮືອນ. ຫຼັງຈາກນັ້ນໄດ້ມີຄົນຮ້າຍຈຳນວນຫ້າຫາຫົກຄົນເຂົ້າມາພາຍໃນເຮືອນ ແລະ ໄດ້ຊຸກປະຕູຫ້ອງທີ 4 ແລະ ຢູ່ພາຍໃນຫ້ອງມີຈຳນວນສີ່ຄົນທີ່ອາໄສຢູ່. ກະຄືມີທ້າວ ບຸນມີຈາ ລູກຊາຍຂອງທ້າວ ເນັງຍົງຈະ ແລະ ນາງ ຕຸກຕາທໍ່ ເປັນເມຍຂອງທ້າວ ບຸນມີຈາ ແລະ ກະມີລູກສາວອີກສອງຄົນທີ່ຢູ່ນຳກັນ. ຄົນຮ້າຍໄດ້ຈັບເອົາທ້າວ ບຸນມີຈາ ແລະ ນາງ ຕຸກຕາທໍ່ ໃສ່ກັບມືໄວ້ ພ້ອມກັບຍຶດໂທລະສັບຂອງທັງສອງຄົນໄວ້ພ້ອມ. ສ່ວນທ້າວ ບຸນມີຈາ ຄົນຮ້າຍໄດ້ໃສ່ສະກອດໄຊພັນບໍລິເວນໃບໜ້າ ລວມທັງບໍລິເວນດວງຕາ ເພື່ອບໍ່ໃຫ້ສັງເກດເຫັນໃບໜ້າ ແລະ ກະຮູບປະພັນສັນຖານຂອງຄົນຮ້າຍ, ລວມທັງບໍ່ໃຫ້ສົ່ງສຽງດັງ. ຫຼັງຈາກນັ້ນຄົນຮ້າຍຍັງໄດ້ເຂົ້າໄປໃນຫ້ອງທີ 6 ໄດ້ຈັບເອົາທ້າວ ວາເຈັງຈາ ອ້າຍຂອງທ້າວບຸນມີຈາ ແລະກະນາງປານີທ້າວ ເມຍຂອງທ້າວວາເຈງຈາ ແລະຈັບແຕ່ລະຄົນໃສ່ກັບມືຂັດຫຼັງໄວ້ ພ້ອມທັງເອົາທຸກຄົນທີ່ວ່າຢູ່ໃນເຮືອນມາຂັງລວມກັນໄວ້ໃນຫ້ອງເບີ 4. ຄົນຮ້າຍໄດ້ຈັບຜູ້ໃຫຍ່ທັງໝົດ ແລ້ວໃຊ້ສະກອດໄຊພັນໃບໜ້າ ພັນບໍລິເວນດວງຕາ. ຈາກນັ້ນຄົນຮ້າຍກໍໄດ້ງັດແຕ່ລະຫ້ອງ. ພໍຮອດຫ້ອງທີ 3 ຄົນຮ້າຍໄດ້ງັດປະຕູເຂົ້າໄປ, ແຕ່ວ່າເຈົ້າຂອງຫ້ອງທີ່ວ່າຢູ່ໃນຫ້ອງໄດ້ຮູ້ໂຕກ່ອນ ຈຶ່ງໄດ້ເອົາໂຕລີ້ຊ່ອນຢູ່ກອງຕຽງນອນ, ເຮັດໃຫ້ຄົນຮ້າຍເບິ່ງບໍ່ເຫັນ ແລະປອດໄພ. ຄົນຮ້າຍໄດ້ໃຊ້ເຫຼັກໃນການງັດເຂົ້າເອົາຊັບສິນວັດຖຸມີຄ່າແຕ່ລະຫ້ອງ ແລະກະຄົນຮ້າຍໄດ້ເອົາຕູ້ເຊບຂະໜາດປະມານ 40 ຄູນ 80 ເຊັນຕີແມັດ ທີ່ປະໄວ້ໃນຫ້ອງຂອງທ້າວບຸນມີຈາອອກໄປ, ແລ້ວຄົນຮ້າຍໄດ້ໃຊ້ປືນສັ້ນຈີ້ໃສ່ນາງຕຸກຕາທໍ້ ແລະກະເອົາກະແຈຣີໂມດປະຕູມ້ວນເຮືອນ ແລະກະປະຕູໃຫຍ່ທີ່ເຂົ້າໜ້າເຮືອນ. ພາຍຫຼັງໄດ້ກະແຈທັງໝົດ, ຄົນຮ້າຍກໍເອົານາງຕຸກຕາທໍ້ມາຂັງໄວ້ທີ່ຫ້ອງທີ 4 ຄືເກົ່າ. ກ່ອນອອກໄປ, ຄົນຮ້າຍໄດ້ມອດໄຟໃນເຮືອນ ແລະກະເອົາຕົວຫຼົບໜີໄປ, ບໍ່ຮູ້ວ່າໄປທາງໃດ, ນຳໃຊ້ພາຫະນະຫຍັງໃນການຫຼົບໜີ, ເຊິ່ງໃຊ້ເວລາປະມານ 10 ນາທີໃນການກໍ່ເຫດດັ່ງກ່າວ. ຫຼັງຈາກຄົນຮ້າຍອອກໄປ, ທ້າວວາເຈງຈາທີ່ສາມາດແກະສະກອດໃບໜ້າ ແລະກະບໍລິເວນດວງຕາອອກໄດ້ ຈຶ່ງໄດ້ຂໍຄວາມຊ່ວຍເຫຼືອນຳອົງການຈັດຕັ້ງບ້ານດົງເຊີງດີ ແລະກະພາກສ່ວນທີ່ກ່ຽວຂ້ອງໃຫ້ເຂົ້າມາຊ່ວຍເຫຼືອໃນການໄຂກັບມືໃຫ້. ສຳລັບຜົນເສຍຫາຍທີ່ວ່າເຈົ້າໜ້າທີ່ ປກສ ເມືອງນາຊາຍທອງໄດ້ໃຫ້ຮູ້ວ່າ ປັດຈຸບັນກຳລັງຢູ່ໃນຂັ້ນຕອນຂອງການສືບສວນສອບສວນຢ່າງລະອຽດ, ເຊິ່ງໃນເບື້ອງຕົ້ນແມ່ນມີຄຳປະມານ 38 ບາດ ແລະກະເງິນກີບ, ເງິນບາດ, ເງິນໂດລາຈຳນວນໜຶ່ງ ແລະໂທລະສັບຂອງບັນດາຜູ້ທີ່ວ່າຖືກມັດ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການຕິດຕາມຄົ້ນຫາເປົ້າໝາຍຜູ້ຕ້ອງສົງໄສ, ລວມທັງເກັບກຳຂໍ້ມູນນຳພະຍານແວດລ້ອມອ້ອມຂ້າງອື່ນໆ ເພື່ອຊອກນຳຕົວກຸ່ມຄົນຮ້າຍທີ່ວ່າມາກໍ່ເຫດດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວທີ່ມີການອັບເດດອອກມາ ຫຼັງຈາກທີ່ວ່າເປັນຂ່າວໃຫຍ່ຢູ່ປະມານມື້ກ່ອນເນາະ, ກໍຄືຫຼາຍຄົນອາດຈະໄດ້ເຫັນແຫຼະ ແຕ່ວ່າຂໍ້ມູນມັນບໍ່ລະອຽດ ແລ້ວກໍຈະເຫັນວິດີໂອເລື່ອງຂອງການຈັບກຸມເນາະ, ກໍຄືຫຼາຍຄົນໜ້າຈະໄດ້ຮັບຮູ້ຂໍ້ມູນຂ່າວສານເບື້ອງຕົ້ນ ແຕ່ວ່າລາຍລະອຽດໜ້າຈະໄດ້ຮູ້ພ້ອມກັນໃນມື້ນີ້. ນັບມື້ເປັນຕາຢ້ານສຳລັບບ້ານເຮົາເນາະ, ກໍຄືການປຸ້ນຊຸມື້ນີ້ມາໜຶ່ງຄົນສອງຄົນກໍວ່າອັນຕະລາຍແລ້ວ, ທັງມີປືນມີອາວຸດຄົບມື. ອັນນີ້ມາກັນ 17 18 ຄົນ ບອກເລີຍວ່າເຕັມເຮືອນເນາະ, ປານບ້ານປ່າເມືອງເຖື່ອນທີ່ບໍ່ມີລະບຽບກົດໝາຍ, ບໍ່ມີເຈົ້າໜ້າທີ່, ເຊິ່ງວ່າພວກເຂົາບໍ່ໄດ້ເກງກົວເລື່ອງຂອງກົດໝາຍ ແລະກໍເຈົ້າໜ້າທີ່ແມ້ແຕ່ນ້ອຍ, ກໍຄືຕັ້ງແກ້ງເປັນອັນຕະພານຮ່ວມກັນໃນການປຸ້ນສະດົມປະຊາຊົນ. ເຖິງແມ່ນວ່າຈະປ້ອງກັນສ່ຳໃດກໍຕາມ, ແຕ່ເຂົ້າມານຳກັນ 17 18 ຄົນ, ອັນໃດກໍເອົາບໍ່ຢູ່ເນາະ. ເລື່ອງນີ້ກາຍເປັນຂ່າວໃຫຍ່ໃນມື້ກ່ອນໆ, ແຕ່ວ່າຂໍ້ມູນຍັງບໍ່ພຽງພໍ ກໍເລີຍວ່າບໍ່ນຳສະເໜີ, ແລະກໍມາຮອດມື້ນີ້ເຮົາຈຶ່ງນຳສະເໜີໃຫ້ ເພາະວ່າເຈົ້າໜ້າທີ່ເປັນການອັບເດດເລື່ອງຂອງຂໍ້ມູນລະອຽດອອກມາແລ້ວ. ແຕ່ນີ້ຕໍ່ໄປກໍຕ້ອງມາຕິດຕາມນຳກັນເນາະ, ເພາະວ່າເຫດການນີ້ມັນບໍ່ຄ່ອຍປົກກະຕິ, ກໍຄືມັນເປັນການປຸ້ນໃຫຍ່, ກໍຄືບ້ານກໍຖືວ່າ ຊິວ່າມັນເປັນການປຸ້ນໃຫຍ່ ເພາະວ່າບ້ານທີ່ຖືກປຸ້ນກໍຄືເປັນບ້ານຂອງຄົນຊົນເຜົ່າ ກໍຄືຄົນເຜົ່າມົ້ງ ແລະກະຄົນທີ່ມາປຸ້ນສາມາດທີ່ຈະເວົ້າພາສາມົ້ງ, ອາດຈະມີຄວາມກ່ຽວຂ້ອງ ຫຼືວ່າອາດຈະເປັນກຸ່ມຄົນທີ່ໃກ້ຊິດກັນ ຫຼືວ່າຄົນທີ່ມີການຂັດແຍ່ງເລື່ອງຜົນປະໂຫຍດທາງທຸລະກິດນຳກັນກໍໄດ້. ແຕ່ວ່າເຫດການໂຈນເຂົ້າໄປປຸ້ນເນາະ ຫຼາຍຄົນປານນີ້ກໍຍັງບໍ່ເຄີຍເຫັນ ບໍ່ເຄີຍເຫັນເທື່ອເນາະ, ທີ່ຜ່ານມາກໍປະມານ 10 ຄົນກໍວ່າຫຼາຍແລ້ວ, ແຕ່ນີ້ມານຳກັນ 17 18 ຄົນ ຖືວ່າເປັນຂະບວນການໃຫຍ່. ຍອດຄວາມເສຍຫາຍຍັງບໍ່ສາມາດສະຫຼຸບໄດ້, ແຕ່ວ່າມີຄຳ 38 ບາດ, ສ່ວນເງິນໂດລາ, ເງິນບາດ ແລະກະເງິນກີບ ຍັງບໍ່ມີການສະຫຼຸບຍອດວ່າຈະຕົກຢູ່ປະມານເທົ່າໃດເນາະ. ທຸກມື້ນີ້ການໃຊ້ຊີວິດຢູ່ໃນເຮືອນກະບໍ່ໄດ້ໝາຍຄວາມວ່າຈະປອດໄພເນາະ, ແມ້ແຕ່ເວລາຫຼັບເວລານອນກໍຕ້ອງໄດ້ມີສະຕິຕະຫຼອດເວລາ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.